ທັດສະນະຄະຕິແນວໃດຕໍ່ກັບການຕ້ານ ແລະ ສະກັດກັ້ນບັນຫາການຄ້າມະນຸດເນາະ? ຂໍເຊີນຕອບ. ໂດຍ ໃນຄວາມຄິດຂອງນ້ອງແລ້ວ, ການຄ້າມະນຸດແມ່ນສິ່ງທີ່ໂຫດຮ້າຍຫຼາຍ ແລະ ເປັນສິ່ງທີ່ຜິດຕໍ່ສິດເສລີພາບ, ສິດທິມະນຸດ ແລະ ຜິດຕໍ່ລະບຽບກົດໝາຍ. ເຊິ່ງສ່ວນໃຫຍ່ແລ້ວ, ການຄ້າມະນຸດແມ່ນມັກເກີດຂຶ້ນກັບແມ່ຍິງ ແລະ ເດັກນ້ອຍ ແລະ ນ້ອງນັ້ນເປັນນາງສາວລາວຄົນໜຶ່ງ, ນ້ອງຈະພະຍາຍາມເຜີຍແຜ່ ແລະ ເປັນກະບອກສຽງອັນໜຶ່ງ ໃນການນຳໃຊ້ສື່ອອນລາຍຕ່າງໆ ເພື່ອເຮັດໃຫ້ແມ່ຍິງລາວທຸກຄົນ ແລະ ທຸກໆຄົນນັ້ນຮູ້ເຖິງອັນຕະລາຍຂອງການຄ້າມະນຸດ ແລະ ພຶດຕິກຳທີ່ກໍ່ໃຫ້ເກີດເຖິງຄວາມສ່ຽງ ແລະ ນ້ອງຈະລົນນະລົງໃຫ້ທຸກໆຄົນນັ້ນມີສະຕິລະວັງຕົວ ແລະ ບໍ່ປະໝາດ, ບໍ່ເປັນທາດຂອງເງິນ, ເພາະວ່າສິ່ງທີ່ສຳຄັນທີ່ສຸດຂອງແມ່ຍິງ ແລະ ທຸກໆຄົນນັ້ນ ຄືການຮັກສາກຽດສັກສີອັນມີຄ່າຂອງເຮົາໄວ້ໃຫ້ດີທີ່ສຸດ. Finally, I would like to thank you everyone that coming here today. And I would like to wish everyone good health, good luck, and I wish the best thing come into your life. Thank you so much. ຂອບໃຈ.